ໄປເຮັດຫຍັງຢູ່ສວນ? ໄປອັນນັ້ນ ໂຕເຂົາບອກຊິໃສ່ປຸຍຫັ້ນນະ ໄປອັນນັ້ນຫັ້ນນະ ຂ້ອຍລືມແລ້ວ. ໄປຫຍັງ? ໃສ່ປຸຍ? ແມ່ນ. ໃສ່ປຸຍກໍວ່າໃສ່ປຸຍ ກໍຊິເປັນຫຍັງ? ບໍ່ ແບບເຮົາເອົາອອກອັນນັ້ນໃບໄມ້ກ່ອນ ເຂົາບອກໃຫ້ໄປເອົາອອກໃບອັນນັ້ນ ໃບຕອກໃບໄມ້ຫັ້ນນະ. ໃສ່ປຸຍຫຍັງກໍ? ສວນຢາງ. ໄດ້ຍິນຂ່າວວ່າຊິໄປທຳງານ. ໂດຍ. ບໍ່ໄປເດີ ເຫັນບໍ່? ໂດຍ. ເທົ່າໃດກໍ ເອົາ ຖາມກ່ອນ ເທົ່າໃດ? ໄປເຮັດຫຍັງ? ໄປຫາເງິນ. ຫາເງິນເຮັດຫຍັງ? ຈ້າງເຂົາໄຖນາເດ້. ຈ້າງເທົ່າໃດ? ບໍ່ຮູ້. ເອົາ ປົກກະຕິເຄີຍຈ້າງເທົ່າໃດກະ? ບໍ່ ປີກາຍຫັ້ນນ້ອງໄປຮັບຈ້າງ ພວກແມ່ຈ້າງ ນ້ອງມີແຕ່ຝາກເງິນໃຫ້. ອໍ ເທົ່າໃດເຈົ້າຝາກເງິນມາໃຫ້? ໄດ້ລະ 2 ລ້ານປາຍ ແຕ່ກໍນ້ອງບໍ່ຮູ້ວ່າເທົ່າໃດເຂົາຈ້າງ. ໂດຍ ມີແຕ່ວ່າບໍ່ໄປເດີ. ໂດຍ. ຖ້າເບິ່ງ ບາງທີມີຜູ້ໃຫຍ່ເພິ່ນໂອນເງິນມາໃຫ້ ພີ່ນ້ອງເອີຍ ກໍຄືພໍ່ຜູ້ທີ່ສົ່ງເງິນມາໃຫ້ນ້ອງໂບວັດຫັ້ນນະ ພີ່ນ້ອງເອີຍ ເພິ່ນໃຫ້ບໍ່ເຈັບໄປບອກນ້ອງເພິ່ນບໍ່ໄປກໍໄດ້. ຖ້າເບິ່ງ 5-6 ວັນ ຖ້າພໍ່ເພິ່ນມີເງິນ ແລ້ວຊິໂອນເງິນມາໃຫ້. ຂອບຄຸນຫຼາຍໆເດີ. ຄິດວ່າຊິໃຫ້ບໍ່ເຈັບ. ຂອບໃຈຫຼາຍໆເດີ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະ ບ່າວເຈັບວ່າຊິໄປຢ້ຽມຢາມນ້ອງພິນ ພີ່ນ້ອງເນາະ. ເພາະວ່າໄດ້ຍິນຂ່າວວ່ານ້ອງເພິ່ນວ່າຊິໄປທຳງານ ແຕ່ວ່າທາງຜູ້ໃຫຍ່ໃຈບຸນຜູ້ທີ່ເອົາເງິນໃຫ້ບ່າວເຈັບເປັນສະພານບຸນ ໄປຊ່ອຍນ້ອງບົວວັນ ພີ່ນ້ອງເນາະ ກະໃຫ້ໄປບອກນ້ອງພິນວ່າບໍ່ຟ້າວໄປ ເພາະວ່າອີກ 5 ວັນ ບາງທີພໍ່ເພິ່ນຊິຝາກເງິນມາໃຫ້ ແຕ່ວ່າຕອນນີ້ກະຢາກໃຫ້ນ້ອງພິນຢູ່ກ່ອນ ພີ່ນ້ອງເນາະ ກໍຖ້າເບິ່ງ ບາງທີມີຢາກຜູ້ໃຫຍ່ທ່ານອື່ນແບບໂອນເງິນມາໃຫ້ ຖ້າບໍ່ມີ ພໍ່ເພິ່ນວ່າຊິພິຈາລະນາເບິ່ງກ່ອນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ບ່າວເຈັບກໍເດີນທາງມາກັບບ່າວເມກ ພີ່ນ້ອງເນາະ ບ່າວເມກຄົນຫຼໍ່. ສະບາຍດີເດີ. ພີ່ນ້ອງເນາະ ກໍປະມານນີ້ ພີ່ນ້ອງເນາະ. ແຕ່ວ່າພຸ້ນ ຄ້າຍຄືນ້ອງຫຼີ ພີ່ນ້ອງເອີຍ ພຸ້ນ ອຸ້ມຫຼານ ພີ່ນ້ອງ. ປ້າ ນ້ອງຫຼີ ພີ່ນ້ອງເອີຍ ແຕ່ກ້ອງບໍ່ເຈັບ ບໍ່ຢາກໄດ້ປານໃດ. ສະບາຍດີເດີ ສະບາຍດີເດີ. ມານີ້ແດ່ໜ້ອຍໜຶ່ງ. ນ້ອງຫຼີ ພີ່ນ້ອງ ນ້ອງຫຼີອຸ້ມລູກ ພີ່ນ້ອງ ບໍ່ຮູ້ວ່າໄດ້ລູກນຳໃຜ ດຽວຖາມນ້ອງເພິ່ນເບິ່ງ. ມານີ້ ຖ່າຍໄດ້ບໍ່ ບໍ່ເມກ? ອຸ້ມໄດ້ບໍ່ສ່ຳນັ້ນ? ຖ້າບໍ່ໄດ້ ສະບາຍດີເດີ. ອຸ້ມລູກອຸ້ມເຕົ້າ ພີ່ນ້ອງເອີຍ. ໜີບແດ່. ຜູ້ໃດ? ນ້ອງຫຼີ ພີ່ນ້ອງ ສາວ ມ.ປາຍ ລົດພັງມື້ນັ້ນນະ ພີ່ນ້ອງເອີຍ. ຖ້າພີ່ນ້ອງໄດ້ຈື່ໜ້ານ້ອງເພິ່ນ. ແມ່ນໃຜນີ້? ນ້ອງສາວ. ນ້ອງສາວ? ໂດຍ. ແມ່ນບໍ່? ແມ່ນ. ລູກແມ່ບໍ່? ແມ່ນບໍ່? ບໍ່ແມ່ນ. ລູກໃຜ? ລູກນ້າສາວ. ລູກນ້າສາວ. ໂດຍ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງບໍ່? ຜູ້ຍິງ. ບໍ່ໄດ້ໄປໃສບໍ່? ໄປ. ບາງຢ່າງນີ້ໄປ. ໄປໃສ? ໄປສວນ. ໄປສວນນະ ແຕ່ວ່າຕອນນີ້ ມາແລ້ວ. ມາແລ້ວ. ໄປເຮັດຫຍັງຢູ່ສວນ? ໄປອັນນັ້ນ ໂຕເຂົາບອກໃຫ້ໃສ່ປຸຍຫັ້ນນະ ໄປອັນນັ້ນຫັ້ນນະ ຂ້ອຍລືມແລ້ວນະ. ໄປຫຍັງ? ໃສ່ປຸຍ? ແມ່ນ. ໃສ່ປຸຍກໍວ່າໃສ່ປຸຍ ກໍຊິເປັນຫຍັງ? ບໍ່ ແບບເຮົາເອົາອອກອັນນັ້ນໃບໄມ້ກ່ອນ ເຂົາບອກໃຫ້ໄປເອົາອອກໃບອັນນັ້ນ ໃບຕອກໃບໄມ້ຫັ້ນນະ. ໃສ່ປຸຍຫຍັງກໍ? ສວນຢາງ. ນ້ອງກໍໄປຮັບຈ້າງຢູ່ຫັ້ນບໍ່? ໂດຍ. ໄດ້ຫຼາຍຢູ່ບໍ່? ບໍ່ຫຼາຍ. ຈັກລ້ານ? ບໍ່ຮອດລ້ານ. ຈັກຕື້? ເດືອນ 4 ຫັ້ນກະຮັບແຕ່ 200,000 ວ່າຈັ່ງໃດ. 200,000. ຢາງຄືໄດ້ໜ້ອຍ. ຢາງໄດ້ ບໍ່ຫຼາຍ. ມັນຂຶ້ນກັບຢາງເຮົາບໍ່? ໂດຍ ດີແລ້ວ ທຳງານຫາເງິນ. ຈົບໄປກະພຸ້ນລະ ໄປຮຽນແພດພີ່ນ້ອງ. ບໍ່ຮູ້ວ່າຄວາມຝັນຂອງນ້ອງຊິເປັນຈິງຫຼືບໍ່ ແຕ່ວ່າທີ່ແນ່ໆກໍຄືຄວາມຝັນ ຄວາມຝັນກໍແຄ່ຄວາມຝັນແຫຼະພີ່ນ້ອງ. ບໍ່ຮູ້ວ່າຊິໄດ້ໄປຮຽນຕໍ່ຫຼືບໍ່. ໄປ ບໍ່ກວນລະ. ໄປໃສນີ້? ໄປກິນເຂົ້າກິນນ້ຳແລ້ວບໍ່? ຍັງ. ໜຶ້ງເຂົ້າໜຶ້ງນ້ຳລະ? ໜຶ້ງແລ້ວ ແຕ່ບໍ່ທັນກິນ. ບໍ່ມີແນວກິນ. ໂດຍ. ຈັກໜ້ອຍບ່າວຈິບຊິຂໍເງິນນຳບ່າວເມກເດີ ມາໃຫ້ຊື້ແນວກິນ. ໂດຍ. ບ່າວຈິບບໍ່ຄ່ອຍມີເງິນພີ່ນ້ອງ ອາໄສແຕ່ບ່າວເມກແປງລົດກະໝົດ 2,400,000 ກໍຄືເອື້ອຍຮັກຂອງບ່າວເມກຫັ້ນແຫຼະ ໂອນເງິນມາໃຫ້ພີ່ນ້ອງ. ຖ້າບໍ່ມີເອື້ອຍເພິ່ນກະໜ້າຊິບໍ່ໄດ້ຂີ່ແລ້ວພີ່ນ້ອງ ຈອດປະຢູ່ຫັ້ນແຫຼະ. ໄປ ບາດນີ້ໄປຫານ້ອງພິນກ່ອນເດີ. ໂດຍ. ຂອບໃຈຫຼາຍ ໆ. ໂດຍ. ມື້ໜ້າຊິໄປຢາມເດີ. ໂດຍ. ບາຍບາຍ ບາຍບາຍ ບາຍບາຍ. ໄປ ໄປພີ່ນ້ອງ ໄປຫານ້ອງພິນກ່ອນພີ່ນ້ອງ. ນ້ອງພິນ ນ້ອງພິນ ນ້ອງພິນເອີຍ ນ້ອງພິນ ຢູ່ໃສນ້ອງພິນ? ໂທ້ ພີ່ນ້ອງ ພຸ້ນ ບໍ່ຮູ້ວ່າເຮັດຫຍັງ. ໂທ້ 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 ໄປພີ່ນ້ອງ ໄປຫາ ໄປພີ່ນ້ອງ ຫານ້ອງພິນກ່ອນ. ສະບາຍດີເດີ. ໂດຍ ສະບາຍດີ. ເຮັດຫຍັງ? ລ້າງກັບຫຍັງ? ເອົານີ້ກ່ອນ. ລ້າງກັບແຟັບ. ກັບແຟັບ. ໂດຍ. ອ້າວ ໂອ້ຍ ຖ່າຍສອງເທື່ອພີ່ນ້ອງ. ຮຽບຮ້ອຍເລີຍ ຮຽບຮ້ອຍພີ່ນ້ອງ. ບໍ່ມີສັນໄລບໍ່? ບໍ່. ໂອ້ ເອົາຫຍັງຖູຫັ້ນ? ເອົາແຟັບມາຖູ. ບໍ່ນະ ໂຕຈັບຫັ້ນນະ. ມຸ້ງ. ມຸ້ງ. ໂດຍ. ໄດ້ຍິນຂ່າວວ່າຊິໄປທຳງານ. ໂດຍ. ບໍ່ໄປເດີ ເຫັນບໍ່? ໂດຍ. ເທົ່າໃດກໍ ເອົາ ຖາມກ່ອນ ເທົ່າໃດ? ໄປເຮັດຫຍັງ? ໄປຫາເງິນ. ຫາເງິນໄດ້ເຮັດຫຍັງ? ຫຶ? ຈ້າງເຂົາໄຖນາເດ້. ຈ້າງເທົ່າໃດ? ບໍ່ຮູ້. ເອົາ ປົກກະຕິເຄີຍຈ້າງເທົ່າໃດກະ? ບໍ່ ປີກາຍຫັ້ນນ້ອງໄປຮັບຈ້າງ ພວກແມ່ຈ້າງ ນ້ອງມີແຕ່ຝາກເງິນໃຫ້. ອໍ ເທົ່າໃດເຈົ້າຝາກເງິນມາໃຫ້? ໄດ້ລະ 2 ລ້ານປາຍ ແຕ່ກໍນ້ອງບໍ່ຮູ້ວ່າເທົ່າໃດເຂົາຈ້າງ. ໂດຍ. ມີແຕ່ວ່າບໍ່ໄປເດີ. ໂດຍ. ຖ້າເບິ່ງ ບາງທີມີຜູ້ໃຫຍ່ເພິ່ນໂອນເງິນມາໃຫ້ພີ່ນ້ອງເອີຍ ກໍຄືພໍ່ຜູ້ທີ່ສົ່ງເງິນມາໃຫ້ນ້ອງໂບວັດຫັ້ນນະພີ່ນ້ອງເອີຍ. ເພິ່ນໃຫ້ບ່າວຈິບໄປບອກນ້ອງເພິ່ນບໍ່ໄປກໍໄດ້. ຖ້າເບິ່ງ 5-6 ວັນ ຖ້າພໍ່ເພິ່ນມີເງິນແລ້ວຊິໂອນເງິນມາໃຫ້ນະ. ລ້າງຖ້ວຍແບບບໍ່ມີສັນລອກສັນໄລ. ໂອ້ ພີ່ນ້ອງເອີຍ ລ້າງແບບ ໃສ່ສະບູແຟັບ ມັນຊິ ເວລາກິນເດ້ ມັນກະ ບໍ່ ຄັນລ້າງດີໆ ລ້າງສະອາດ ມັນບໍ່ຂິວ. ບໍ່ຂິວບໍ່? ບໍ່. ເອົາ ນ້ອງເຄີຍໃສ່ເດ້. ໂດຍ. ນ້ອງເຄີຍລ້າງເຄີຍໃສ່ມາແລ້ວ ນ້ອງຈັ່ງຮູ້. ໂດຍ ໂດຍ. ອໍ ລ້າງຖ້ວຍ ໜຶ້ງເຂົ້າໜຶ້ງນ້ຳແລ້ວ. ແລ້ວ. ຮຽບຮ້ອຍແລ້ວ. ໂດຍ. ດີແລ້ວພີ່ນ້ອງເອີຍ. ທາງນັ້ນກຳລັງເຮັດຫ້ອງນ້ຳ ພໍໄດ້ໃຫ້ມີຫ້ອງນ້ຳສະບາຍ ນ້ອງຂອງນ້ອງພິນນີ້ແຫຼະ. ໂດຍ. ສະບາຍເຂົ້ານຳກັນ. ວຽກຍາມແລງພີ່ນ້ອງເອີຍ. ເຮັດຫຍັງແດ່ຊ່ວງຕອນແລງ? ຕັກນ້ຳ ລ້າງຖ້ວຍ ໜຶ້ງເຂົ້າ ເຮັດຂອງກິນ ຄັນມີຂອງກິນ. ເຮັດທຸກຢ່າງເລີຍ? ໂດຍ. ນ້ອງທຸກຢ່າງເລີຍ? ໂດຍ. ເອົາຊິໃຫ້ໃຜເຮັດ ຄັນບໍ່ມີ. ໂດຍ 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 ບໍ່ຖຽງພີ່ນ້ອງເອີຍ. ທີມງານກໍໄດ້ມາຖ່າຍບໍ່ມື້ນີ້? ມາ. ອານົງບໍ່ ຫຼື ໂດຍ ບ່າວໂກ ໃຜຖ່າຍ? ບ່າວອານົງ. ບ່າວອານົງນະ. ໂດຍ ໂດຍ. ໂອ້ ບ່ອນໄວ້ຖ້ວຍກໍ ຜູ້ບ່າວ ສະບາຍດີເດີ. ມາຫຍັງນໍ? ຊື້ສົ້ມມາໃຫ້. ໄດ້ ໄດ້ ຂອບຄຸນຫຼາຍໆເດີ. ຄິດວ່າຊິໃຫ້ບ່າວເຈັບ. ຂອບໃຈຫຼາຍໆເດີ. ໂດຍ. ຂອງຝາກຈາກຜູ້ບ່າວ ຜູ້ບ່າວເມກ. ປ້າ ມາແຕ່ໃສນີ້? ພາກນ້ອງຫາຕອນເຊົ້ານີ້. ຫາຕອນເຊົ້າ? ໂດຍ. ເຮັດແນວໃດກິນ? ຊຸບເອົາ. ຊຸບເອົາ? ໂດຍ. ກິນເຂົ້າແລງບໍ່? ໂດຍ. ຈັກໜ້ອຍຈັ່ງກິນ ບັດມາກາງຄ່ຳພຸ້ນຈັ່ງກິນ. ຈັກໜ້ອຍຈັ່ງກິນ? ໂດຍ. ໃຜຊິເຮັດແນວກິນນີ້? ຊຸບຜັກ ແມ່ບໍ່? ນ້ອງນີ້ແຫຼະ ແຕ່ນ້ອງບໍ່ເຮັດໄວ້ ຈັກໜ້ອຍມັນອັນນັ້ນເດ້. ອໍ ເພາະວ່າຊຸບຜັກບໍ່? ໂດຍ. ຢາກກິນ ຢາກກິນຕອນໃດເຮັດຕອນນັ້ນ. ໂດຍ. ໂດຍ. ອ້າວ ນ້ອງຊິເຮັດຫຍັງອະ? ຊິຕົ້ມຜັກ. ຕົ້ມຜັກ. ໂດຍ. ເອົາ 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 ເຮັດ ພີ່ນ້ອງເອີຍ. ໃຫ້ນ້ອງເພິ່ນເຮັດເລີຍ ພີ່ນ້ອງເອີຍ. ບໍ່ເຈັບກໍຊິບໍ່ກວນ ໃຫ້ພາບມັນບັນຍາຍ. ໄປ. ອີຫຍັງ? ຢາງພາລາ. ໄດ້ບໍ່? ໄດ້ ໄປສັ່ງດັງໄຟ. ກໍເອົາຢາງພາລາດັງໄຟ ພີ່ນ້ອງເອີຍ. ຕາມສະບາຍເລີຍເດີ. ໂດຍ. ຊິຖ້າເບິ່ງ ພີ່ນ້ອງເອີຍ. ເລີ່ມແລ້ວ ພີ່ນ້ອງເອີຍ. ເລີ່ມດັງແລ້ວ ເລີ່ມຊິດັງແລ້ວເດ້ ນ້ອງພິນນີ້. ເລີ່ມດັງໄຟແລ້ວ. ເປົ້າ ທາງນັ້ນກໍເລື່ອຍໄມ້ ພີ່ນ້ອງເອີຍ. ດຸອີ່ຫຼີນ້ອງພິນນີ້ ເຮັດທຸກຢ່າງເລີຍ ພີ່ນ້ອງເອີຍ. ທຳມະດາເນາະ ແນວເປັນສາວເລີຍ ບໍ່ແມ່ນຍັງເດັກນ້ອຍ. ເປັນສາວແລ້ວ ໃຫຍ່ເປັນສາວແລ້ວ ຕ້ອງທຳມະດາ ຕ້ອງເຮັດ. ໂດຍ ຕ້ອງເຮັດແບບຂອງກິນໃຫ້ຄອບຄົວກິນຫັ້ນນະ. ດີແລ້ວ ຝຶກໄວ້ ພີ່ນ້ອງ ບັດສ້າງຄອບສ້າງຄົວມັນຈຶ່ງສະບາຍ ພີ່ນ້ອງເອີຍ. ເປັນທຸກຢ່າງ. ສ່ວນຫຼາຍນີ້ ຖ້າຢູ່ບ້ານເຮົານີ້ ສ່ວນຫຼາຍເປັນເບິດນະ ພີ່ນ້ອງເອີຍ. ນ້ຳກໍລົງໄປຕັກຢູ່ລຸ່ມ ຖ້າຕໍ່ຂຶ້ນນີ້ນະ ຊິງ່າຍກວ່າ ພີ່ນ້ອງ. ບໍ່ ຕໍ່ຂຶ້ນນ້ຳມາບໍ່ຫຼາຍ ມັນບໍ່ຂຶ້ນນະ. ມັນບໍ່ຂຶ້ນ. ໂດຍ. ໄດ້ ໄດ້. ຕັກຢູ່ລຸ່ມເອົາ ມັນສະກາຍຢູ່. ວ່າຊິໄປທຳງານ ແຕ່ວ່າ ລໍຖ້າແຫຼະ ທີ່ມີພໍ່ເພິ່ນໂອນເງິນມາໃຫ້ເດີ. ໂດຍ. ຖ້າເບິ່ງ ພໍ່ເພິ່ນເບິ່ງຢູ່ຫ່າງໆຢູ່ ບໍ່ວ່າກັນພີ່ນ້ອງເອີຍ. ບໍ່ຮູ້ວ່າພໍ່ເພິ່ນຊິຝາກເງິນນຳໃຜ ທາງທີມງານກໍໄດ້ຄືກັນພີ່ນ້ອງເອີຍ. ທາງໃດກໍໄດ້ບຸນເບິດ ຊ່ວຍເຫຼືອເບິດພີ່ນ້ອງ ທາງບໍ່ຈິບກໍດີ ທາງໃຜກໍດີ. ລຳບາກພີ່ນ້ອງ ບໍ່ມີສັນລອກສັນໄລ ບໍ່ມີແນວລ້າງຖ້ວຍ ເອົາມືລ້າງ. ລ້າງ ລ້າງພີ່ນ້ອງເອີຍ. ຊິລ້າງບໍ່ ຫຼືວ່າຕົ້ມເລີຍ? ຊິລ້າງໄອ້ສັງ ມັນບໍ່ແມ່ນມັນຊິເປື້ອນ ມັນບໍ່ໄດ້ເປື້ອນຊ້ຳ. ເຈົ້າລ້າງແລ້ວບໍ່ບາງຢາ? ລ້າງແລ້ວ ແຕ່ມັນຫ່ຽວເດ້ ມັນອັນນັ້ນ. ໄດ້ ຕາມໃຈຫາ ກິນແບບໃດເຮັດແບບນັ້ນ ໃຫ້ກິນແບບໃດ. ບ່າວຈິບກໍບໍ່ຄ່ອຍຮູ້ດອກ ເລື່ອງແນວກອກແນວກິນນີ້. ບໍ່ເຄີຍກິນແບບທຳມະຊາດເລີຍເນາະ. ແນວໃດກໍ? ບໍ່ ນ້ອງ ບໍ່ເຄີຍເຮັດແນວກິນ. ບໍ່ເຄີຍເຮັດແນວກິນ. ບໍ່ ບໍ່. ຊື້ແຖວຕະຫຼາດ. ບໍ່ແມ່ນຊື້ ຄອບຄົວເຂົາເຮັດ. ບໍ່ໄດ້ເບິ່ງບໍ່? ບໍ່ຄ່ອຍໄດ້ເຮັດ ມີແຕ່ຕົ້ມໝີ່ຫັ້ນແຫຼະ ຕົ້ມໝີ່ກັບລວກໄຂ່ ຂົ້ວໄຂ່ບໍ່ ເປັນຢູ່. ປົກກະຕິແອບເຮັດຂອງແຊບເນາະ. ບໍ່ແຊບຫັ້ນແຫຼະ ໝີ່ມັນບໍ່ມີແນວກິນ ເຮັດແນວໃດ? ແຊບລະສ່ຳຫັ້ນ. ໄປ ແບບນີ້ນີ້ຄັກນີ້ ນ້ອງເພິ່ນຊິລວກຜັກພີ່ນ້ອງເອີຍ. ບໍ່ເຫັນໃຜອັນນັ້ນ. ລວກຜັກ. ນ້ຳແບບໃສ່ແບບປະຢັດເລີຍນະພີ່ນ້ອງເອີຍ. ບໍ່ໃສ່ຫຼາຍມັນກະອັນນັ້ນ ນ້ຳຫຼາຍ ຜັກບໍ່ຫຼາຍດອກ. ໂດຍ ໂດຍ. ພື້ນນີ້ຫາທຸກວັນບໍ່ນ້ອງ? ຄືວ່າເຫັນມື້ນີ້ກໍຕອນຂີ່ລົດກາຍໄປກໍເຫັນເອົາພື້ນ ມ້ຽນພື້ນຢູ່. ຫາທຸກວັນຫັ້ນແຫຼະ. ຕອນບໍ່ມີວຽກບໍ່? ໂດຍ. ອໍ ຄິດວ່າມັນຫຼາຍແລ້ວຊ່ຳນີ້ ບໍ່ພໍບໍ່? ບໍ່ ມັນເປືອງໃດ ເຮົາໃຊ້ມັນເປືອງ. ໂດຍ ໂດຍ. ແບບມັນໄໝ້ໄວ ແຕ່ມັນເບິດກໍເບິດໄວ. ມັນສຸດໄວເນາະ. ໂດຍ ມັນສຸດໄວ. ດົນບໍ່? ຈັກນາທີຄິດວ່າ? ບໍ່ຮູ້ ຄັນໄຟລຸກແຮງປະມານ 10 ນາທີສຸກ. ອໍ 10 ນາທີ. ຕົວຢ່າງວ່າດົນແລ້ວ ແບບເຮັດດົນເລີຍນະ ຊົ່ວໂມງໜຶ່ງໄດ້ບໍ່? ບໍ່ເປື່ອຍບໍ່ຜັກ? ເປື່ອຍ. ເປື່ອຍ. ໂດຍ ມັນເປື່ອຍ ກິນບໍ່ໄດ້ເລີຍ. ໄດ້ ໄດ້. ໄປຊອຍຫຍັງແດ່ມື້ນີ້? ຢູ່ໃສ? ຊອຍຢູ່ບໍ່? ກະພໍຊອຍຢູ່. ຈັນທະນາ. ແຕ່ໄອ້ຊ່າງແຫຼະ. ຕອນເຂົາຊິໃສ່ຫ້ອງນ້ຳ ເອື້ອຍສັງປອກ ເອື້ອຍສັງ ປອກ ແປວ ສອນນຳກັນບໍ່? ບໍ່ ນ້ອງບໍ່ຫັນຍົກເດ້. ເປັນຫຍັງ? ແນວນ້ອງຜ່າຕັດເດ້ ນ້ອງບໍ່ຫັນຍົກແນວໜັກນະ. ຜ່າຕັດ. ໂດຍ. ສ່ຳໄມ້ຫັ້ນຍົກສ່ຳສອງຄົນ ໄດ້. ຕອນນັ້ນມັນປອກມັນໜັກ ພີ່ນ້ອງເອີຍ. ຄັນໄດ້ຜ່າຕັດແລ້ວຍາກ ພີ່ນ້ອງ ເຮັດຫຍັງກໍຍາກໄປເບິດ. ແຕ່ລະທ່ານະ ພີ່ນ້ອງເອີຍ ພີ່ນ້ອງເອີຍ ທາງນີ້ກໍໄດ້ ມັນບໍ່ໄດ້ງ່າຍ ເຮັດຫຍັງກໍໄດ້. ບ່າວຈິບກໍມີແຕ່ມາອັບເດດ ບໍ່ໄດ້ຊື້ອີ່ຫຍັງມາໃຫ້ ມີແຕ່ມື້ໜ້າພຸ້ນລະ ມີແຕ່ມາແຈ້ງນ້ອງເພິ່ນ ບໍ່ໃຫ້ນ້ອງເພິ່ນໄປນະ ວ່າທາງເຮົາກຳລັງເຮັດເຮືອນໃຫ້ນ້ອງຈັນທະນາ ກໍຊ່ອຍກັນເບິ່ງ ບາງທີມີຊ່າງເພິ່ນມາກໍຊ່ອຍເພິ່ນເຮັດອາຫານການກິນ ພີ່ນ້ອງ ກໍເລີຍບໍ່ຢາກໃຫ້ໄປ. ບາງທີກໍມີຜູ້ໃຫຍ່ໃຈບຸນເພິ່ນໂອນເງິນມາໃຫ້ຫັ້ນນະ ພີ່ນ້ອງ ກໍເວົ້າບໍ່ໄດ້ ເລື່ອງອະນາຄົດເຮົາບໍ່ຮູ້ ແຕ່ວ່າທີ່ແນ່ໆ ກໍພໍ່ເພິ່ນບອກໃຫ້ໄປຫານ້ອງເພິ່ນ ກໍບໍ່ຢາກໃຫ້ໄປ. ຖ້າເບິ່ງວ່າມີເງິນມີຄຳສ່ຳໃດ ກໍຊິໂອນເງິນມາໃຫ້. ຕອນນີ້ກໍເບິ່ງໆຢູ່ ພີ່ນ້ອງເອີຍ. ທາງບ່າວຈິບກໍແຕ່ມາແຈ້ງຫັ້ນແຫຼະ ທັງຫຼັງກ້ອງ ແລ້ວກໍໃນກ້ອງ ວ່າບໍ່ຢາກໃຫ້ນ້ອງເພິ່ນໄປ ພີ່ນ້ອງເອີຍ. ກໍປະມານນີ້ແຫຼະ ພີ່ນ້ອງເອີຍ ບໍ່ໄດ້ຊື້ເຄື່ອງຂອງຫຍັງໄປຝາກ. ຊ່ວງນີ້ກໍຊັອດແດ່ ສ່ວນຫຼາຍກໍໃຊ້ເງິນບ່າວເມກຫັ້ນແຫຼະ ຄ່າຫ້ອງຄ່າຫຍັງກິນຢາກ ສ່ວນຫຼາຍບ່າວເມກຈັດການເບິດ ພີ່ນ້ອງເອີຍ. ເຈັບກໍຈັກຊິເຮັດຈັ່ງໃດລະ ບ່າວເມກກໍບໍ່ມີຄືກັນເນາະ ບໍ່ວ່າກັນ ມີແຕ່ຈັ່ງຊັ້ນເດີ. ໂດຍ. ເພາະວ່າມັນມືດມັນຄ່ຳແລ້ວ ທາງອ້າຍກໍຊິກັບກ່ອນ ພີ່ນ້ອງເອີຍ. ໂດຍ. ພຸ້ນ ຂອບໃຈຫຼາຍໆເດີ. ໂດຍ ຄືກັນເດີ. ໂດຍ ໂດຍ ອ້າຍກໍບໍ່ມີຫຍັງໃຫ້ ມີແຕ່ຈັ່ງຊັ້ນແຫຼະ ບໍ່ຟ້າວໄປເດີ. ບາງທີມີຜູ້ໃຫຍ່ເພິ່ນໂອນເງິນມາໃຫ້ ປະມານນັ້ນແຫຼະ. ໄປ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ເຮັດຫຍັງມື້ນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ຊ່ອຍບໍ່? ບໍ່. ບໍ່ໄດ້ຊ່ອຍຍໍປອກຍໍຫຍັງບໍ່? ບໍ່. ມັນໜັກ. ໂດຍ. ດີໃຈເດີ ຊິໄດ້ເຮືອນ ຊິໄດ້ຫ້ອງນ້ຳບັດນີ້. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນກິນເຂົ້າ? ຍັງ. ມີບໍ່ແນວກິນແນວຢາກ? ບໍ່ຮູ້. ມີຫຍັງເບິດລະ? ຍັງບໍ່? ອີຫຍັງນ້ອງພິນ? ວ່າຫຍັງເນາະ? ເປັນຈັ່ງຊັ້ນເດີ ນ້າບ່າວຊິກັບກັນເດີບັດນີ້ເດີ. ໂດຍ. ດີໃຈນຳເດີ. ໂດຍ. ມາ ໄປ ມາ ໄມ້ໃຜນີ້? ຍ້າຍບໍ່? ໂອ້ ພີ່ນ້ອງເອີຍ ພຸ້ນ ຄົບເບິດເລີຍ ເຮັດຫ້ອງນ້ຳ ມີໄມ້ ມີຕອກ ມີແຮ່ ມີຊາຍ ພີ່ນ້ອງເອີຍ. ນີ້ ທາງນີ້ລຽບຮ້ອຍເລີຍ ເຮັດຫ້ອງນ້ຳ ພີ່ນ້ອງ. ໄມ້ໃຫຍ່ແຕ່ນີ້ດອກ ຄົບເບິດແລ້ວບັດນີ້ ແຕ່ລະຖ້າອ້າຍຊ່າງເພິ່ນມາວາງມື້ໃດ ດຳເນີນການຕໍ່. ດິນບອກ ດິນບລັອກກໍລຽບຮ້ອຍ ຕີນຊອກຕີນເສົາ ນີ້ກໍລໍຢູ່ ພີ່ນ້ອງເອີຍ. ເຮັດຫຍັງເດີ? ໄປ ເດີນທາງກັບ. ຄ່ຳມືດຕື່ນຕາແລ້ວ ຄ່ຳມືດແລ້ວພີ່ນ້ອງ. ນີ້ ພຸ້ນ ກັບກ່ອນພີ່ນ້ອງເນາະ. ໄປພີ່ນ້ອງ ເດີນທາງກັບບ້ານກ່ອນເນາະ. ຮັກແພງເບິດສູ່ຜູ້ສູ່ຄົນເດີພີ່ນ້ອງນະ. ຂໍອະນຸຍາດເດີນທາງກັບບ້ານກ່ອນ. ເຈີກັນມື້ອື່ນວ່າທີມງານເຮົາຊິເດີນທາງໄປໃສ. ຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນພີ່ນ້ອງເນາະ. ໄປ ສະບາຍດີເດີພີ່ນ້ອງເດີ. ໄປ ບາຍບາຍ.